ແມ່ນຢູ່ວ່າການທ່ອງທ່ຽວເຮົາຫັ້ນ ມັນມີການຟົດຟື້ນຂຶ້ນ, ແຕ່ວ່າສິ່ງທີ່ທ້າທາຍພວກເຮົາຈະເຫັນນີ້ ຄືໂຮງແຮມຂອງເອກະຊົນນີ້ ໂຮງແຮມຂະໜາດກາງຂະໜາດນ້ອຍນີ້ ຖືວ່າບໍ່ໄດ້ດີ, ເຈັ້ງເກືອບໝົດ. ຂ້າພະເຈົ້າ ຄຳປະສິດ ເທບວົງສາ ສະມາຊິກສະພາແຫ່ງຊາດຈາກເຂດທີ 16 ແຂວງເຊກອງ ຂໍອະນຸຍາດປະກອບຄຳເຫັນໃນຂົງເຂດເສດຖະກິດ. ອີງໃສ່ບົດລາຍງານຂອງລັດຖະບານ, ມັນມີຫຼາຍຢ່າງທີ່ທ້າທາຍອາດຈະເກີດຂຶ້ນຢູ່ໃນໄລຍະໃນການຂະຫຍາຍຕົວຂອງເສດຖະກິດ, ໂດຍສະເພາະແມ່ນວຽກງານທ່ອງທ່ຽວ ແລະກະວຽກງານແຮ່ທາດ. ສຳລັບວຽກງານທ່ອງທ່ຽວນີ້ ແມ່ນຢູ່ວ່າການທ່ອງທ່ຽວເຮົາຫັ້ນ ມັນມີການຟົດຟື້ນຂຶ້ນ ແລະການຂະຫຍາຍຕົວຂອງທີ່ພັກພາອາໄສນີ້ເພີ່ມຂຶ້ນ, ຮ້ານອາຫານກໍເພີ່ມຂຶ້ນ ແລະກະຮ້ານນວດນີ້ເຫັນຫຼາຍ ຫຼາຍພິລຶກເລີຍ, ບໍ່ວ່າແຕ່ຢູ່ຫຼວງພະບາງກັບນະຄອນຫຼວງ. ແຕ່ວ່າສິ່ງທີ່ທ້າທາຍພວກເຮົາຈະເຫັນນີ້ ຄືໂຮງແຮມຂອງເອກະຊົນນີ້ ໂຮງແຮມຂະໜາດກາງຂະໜາດນ້ອຍນີ້ ຖືວ່າບໍ່ໄດ້ດີ, ເຈັ້ງເກືອບໝົດເນາະ. ແຕ່ວ່າກົງກັນຂ້າມ ໂຮງແຮມເຫຼົ່ານັ້ນຖືກເຊົ່າໄລຍະສັ້ນ 3 ເຖິງ 5 ເດືອນຈາກຕ່າງປະເທດ. ເວລາເຂົາເຊົ່າແລ້ວແມ່ນໃນໄຮຊີຊັນເທົ່ານັ້ນເນາະ, ເຂົາເຊົ່າແລ້ວເຂົາເຮັດເປັນແພັກເກັດທົວ, ຄືເຂົາຊື້ ເຂົາຈັດທົວຕັ້ງແຕ່ມາແຕ່ເກົາຫຼີ ມາແຕ່ຈີນພຸ້ນແຫຼະ, ຊື້ເທື່ອດຽວ ກໍຄືນອນໂຮງແຮມເຂົາ, ໄປຮ້ານອາຫານເຂົາ, ໄປຮ້ານນວດເຂົາ. ສະຫຼຸບແລ້ວເງິນສ່ວນຫຼາຍນີ້ແມ່ນຕົກໃສ່ຂອງເຂົາໝົດ. ບັດໝົດລະດູການແລ້ວ ເຂົາກໍມີແຕ່ກອບໂກຍເງິນເອົາກັບບ້ານເນາະ. ພັດອາກອນ ຫຼືວ່າລາຍຮັບທີ່ໄດ້ນັ້ນ ເຂົາຊິຈ່າຍໃຫ້ລັດຖະບານແນວໃດ? ເພາະວ່າໂຮງແຮມສ່ວນຫຼາຍຂະໜາດນ້ອຍຂະໜາດກາງນີ້ ມັນມອບເໝົາຢູ່ແລ້ວເນາະ. ບັດນີ້ເຈົ້າຂອງໂຮງແຮມນີ້ຊິໄດ້ຈ່າຍມອບເໝົາປົກກະຕິແລ້ວເນາະ. ບັດນີ້ການຂະຫຍາຍຕົວທີ່ລັດຖະບານລາຍງານນັ້ນ ມັນຂ້ອນຂ້າງມີຂໍ້ມູນທີ່ຂ້ອນຂ້າງອາດຈະຜິດພ້ຽນກັບຄວາມເປັນຈິງ, ອາດຈະເປັນໄປໄດ້ເນາະ. ອັນນັ້ນແມ່ນສິ່ງທີ່ທ້າທາຍກ່ຽວກັບການທ່ອງທ່ຽວ. ບັດສິ່ງທີ່ທ້າທາຍກ່ຽວກັບການຜະລິດແຮ່ທາດນີ້ ລັດນີ້ປະຕິບັດໄດ້ຢູ່ 34 ພັນຕື້ເນາະ. ໃນມູນຄ່ານີ້ຫັ້ນ ຢາກຮູ້ວ່າລັດເຮົານີ້ໄດ້ເທົ່າໃດແທ້ໆ? ມັນຄຸ້ມບໍ່ເນາະ ກັບຜົນກະທົບກັບສິ່ງແວດລ້ອມ? ເຮົາຕ້ອງຊັ່ງຊາດີໆເນາະ, ລັດໄດ້ເທົ່າໃດ? ແປງທາງໝົດເທົ່າໃດ? ສິ່ງແວດລ້ອມອີກ, ຜົນກະທົບສານເຄມີ, ເຮົາຕ້ອງໄລ່ໄປເບິດເນາະ ວ່າມັນຄຸ້ມເທົ່າໃດເນາະ. ເພາະວ່າຕ້ອງເບິ່ງອີກກ່ອນທີ່ຂຸດຄົ້ນ ແລະກະຫຼັງຂຸດຄົ້ນ. ຄືປະເທດອື່ນນີ້ ກ່ອນຂຸດຄົ້ນນີ້ ເຂົາກໍຕ້ອງເຮັດບົດສຶກສາສິ່ງແວດລ້ອມສົມຄວນກ່ອນຊິມາເຮັດໄດ້. ຫຼັງຂຸດຄົ້ນນີ້ກໍຕ້ອງມີເງື່ອນໄຂ ມີຂໍ້ຜູກມັດຫຼາຍອັນເນາະ. ຄືເໝືອງບາງບ່ອນນີ້ ຄືຢູ່ຕ່າງປະເທດນີ້ ຄັນຂຸດຄົ້ນແລ້ວ ເໝືອງທີ່ເຂົາເຈາະລົງຫັ້ນ ເຂົາປັບເປັນພື້ນທີ່ພຽງເລີຍ ເພື່ອໃຫ້ມີການປູກຄືນ ໃຊ້ຄືນໃໝ່ໄດ້ໝົດເນາະ, ເຮັດເປັນສວນສາທາລະນະງາມໝົດ. ເບິ່ງຄືວ່າບໍ່ຮູ້ເລີຍວ່າຢູ່ບ່ອນນີ້ແມ່ນເຄີຍຖືກຂຸດຄົ້ນແຮ່ກ່ອນ. ອັນນີ້ແມ່ນເງື່ອນໄຂທີ່ລັດຖະບານເຂົານີ້ຂ້ອນຂ້າງເຂັ້ມງວດ. ກັບເຮົາເດ້ ເຮົາມີໄດ້ສ້າງເງື່ອນໄຂໂຕນີ້ບໍ່? ກັບຄົນທີ່ມາກອບໂກຍເອົາແຮ່, ແຮ່ໝົດແລ້ວກໍໝົດເລີຍເນາະ, ມັນບໍ່ຄືວຽກທ່ອງທ່ຽວຫັ້ນເນາະ. ບັດນີ້ ຢູ່ວັງວຽງເອງກໍດີຄືກັນ. ຢູ່ວັງວຽງເອງມີຊື່ສຽງນີ້ ຂ້າພະເຈົ້າຮັບຊາບວ່າມີຊື່ສຽງຍ້ອນວ່າມີໜັງລະຄອນໜຶ່ງ ຊີຣີໜຶ່ງຂອງເກົາຫຼີ ມາຖ່າຍທຳຢູ່ວັງວຽງ ຈຶ່ງຄ່ອຍເລີ່ມດັງໃນຊ່ວງນັ້ນ. ຄົນຄືຫຼັ່ງໄຫຼມາ ເພາະວ່າໜັງເກົາຫຼີບໍ່ແມ່ນຄົນເກົາຫຼີເບິ່ງເນາະ, ຄົນໄທກໍເບິ່ງ, ຄົນຈີນກໍເບິ່ງ, ທົ່ວໂລກເບິ່ງໝົດ, ຈຶ່ງຄ່ອຍມາວັງວຽງ. ແຕ່ມື້ນີ້ຢູ່ວັງວຽງນີ້ ເຮົາໄປເຮົາເບິ່ງນີ້ ມັນອາດຈະບໍ່ແມ່ນມີຊື່ສຽງທາງດ້ານທ່ອງທ່ຽວ, ມັນປົນກັບການຂຸດແຮ່, ເພາະລົດແຮ່ນີ້ແລ່ນໄປແລ່ນມານີ້ ມັນປົນກັນ. ສະຫຼຸບແລ້ວ ເຮົາຕ້ອງການໃຫ້ເມືອງວັງວຽງນີ້ເປັນເມືອງທ່ອງທ່ຽວບໍ່ ຫຼືວ່າເມືອງຂຸດແຮ່ຂຸດທາດ? ເພາະວ່າເສັ້ນທາງມັນເປັນເສັ້ນທາງດຽວເລີຍ, ບໍ່ມີຕັດເສັ້ນທາງເລີຍ ທີ່ຈະວ່າລ່ຽງໄປ. ລົດຂົນບັນທຸກນີ້ 1 ຊົ່ວໂມງນີ້ມັນຫຼາຍຮ້ອຍພັນຄັນເລີຍ. ແລ່ນໄປແລ່ນມາ ທາງນີ້ເພໝົດເລີຍ ວັງວຽງນີ້. ງົບປະມານກໍລົງໄປຫັ້ນ ກໍການແປງທາງນີ້ກໍບໍ່ໄດ້ມອບໃຫ້ທ້ອງຖິ່ນເຮັດ, ສູນກາງກໍຢາກເຮັດ, ທ້ອງຖິ່ນກໍຢາກເຮັດ ບໍ່ຈັກຍາດກັນໄປຍາດກັນມາ ສຸດທ້າຍຖະໜົນຫົນທາງນີ້ ທ່ານ ສສ ຫຼາຍທ່ານກໍໄປປະຊຸມກໍເຫັນ ສະພາບນີ້ເບິ່ງບໍ່ໄດ້ເລີຍ. ດຽວນີ້ກຳລັງແຫະ ມື້ວານນີ້ຂ້າພະເຈົ້າກໍໄປເບິ່ງ ກຳລັງລາດຢາງຢູ່ ລາດຊື່ໆດອກເນາະ ແລ້ວກໍເອົາດິນວາງຊື່ ເຮັດແບບບໍ່ມາດຕະຖານປານໃດ. ລົດບັນທຸກນີ້ຄ່ອນຂ້າງໜັກ ໂຕນີ້ກໍໃຫ້ເບິ່ງຄືນໂຕນັ້ນ. ບັດນີ້ວຽກທີສອງນີ້ແມ່ນການປະຕິບັດງົບປະມານແຫ່ງລັດນີ້ເນາະ. ໃນບົດລາຍງານນີ້ໄດ້ບັນລຸເນາະ ແລະ ແຈ້ງ ຍັງບໍ່ທັນລະອຽດເທື່ອ ເລື່ອງໜີ້ທີ່ຕ້ອງຈ່າຍ ແລະ ໜີ້ທີ່ຕ້ອງຮັບຫັ້ນເນາະ. ໜີ້ພາຍໃນທີ່ລັດຖະບານຕ້ອງຈ່າຍ ແລະໃຫ້ຕ່າງປະເທດ ແລະ ໃຫ້ພາຍໃນຫັ້ນ ແມ່ນເທົ່າໃດເນາະ ແລະກະຈ່າຍແລ້ວເທົ່າໃດ ແລະກະຍັງເທົ່າໃດ ແລະກະມື້ໃດຕ້ອງຈ່າຍໃຫ້ແລ້ວອີກ ບໍ່ມີກຳນົດເລີຍ ຍັງບໍ່ທັນມີຄວາມລະອຽດ ເພາະວ່າຫຼາຍທ່ານ ສສ ກໍເຄີຍຖາມເລື່ອງໂຕນີ້ຄືກັນເນາະ. ໜີ້ທີ່ພາຍໃນຂອງລັດທີ່ຈ່າຍໃຫ້ເອກະຊົນນັ້ນ ມັນເປັນບັນຫາຫຼັກໆ ທີ່ສ່ອງແສງໃຫ້ເຫັນວ່າ ມັນມາ ສ່ວນໜຶ່ງມັນມາຈາກການລົ້ມເຫຼວໃນການບໍລິຫານຂອງລັດວິສາຫະກິດ. ຂ້າພະເຈົ້າຍົກຕົວຢ່າງໃຫ້ຟັງ ຄືລັດວິສາຫະກິດໄຟຟ້າລາວນີ້ ມັນເປັນໜີ້ທີ່ເກີດຈາກຫຼາຍບໍລິສັດທີ່ເຮັດວຽກບໍລິການ ເຮັດສາຍສົ່ງ ເຮັດເຂື່ອນ ເຮັດວຽກບໍລິການສ້ອມແປງເຂື່ອນ. ພວກເຫຼົ່ານີ້ນະ ອາດຈະມີນອກມີໃນກັບຄົນທາງໃນ ສ້າງໃຫ້ໂຄງການນີ້ມີມູນຄ່າເກີນເຫດ ເຮັດໃຫ້ມັນເປັນໜີ້ ໃຫ້ລັດເປັນໜີ້ເນາະ. ຄັນຄົນໝົດຕຳແໜ່ງແລ້ວກໍອອກໄປ ກໍໃຊ້ເງິນເນາະ ຟຸມເຟືອຍໄປ. ລູກຫຼານກໍຊື້ດິນຊື້ດອນຢູ່ວັງວຽງກໍເຕັມ ຊື້ໝົດໂຮງແຮມທຸກບ່ອນ. ລັດເຮົາບໍ່ມີການກວດສອບເລີຍເນາະ ເຫັນໆຢູ່ເນາະ. ປະຊາຊົນຜູ້ທີ່ທຸກຍາກນະ ບໍ່ມີເງິນນະ ໄປລັກໄກ່ໂຕໜຶ່ງຫັ້ນນະ ຍັງຈັບເຂົ້າຄຸກ ຍັງປະຈານ. ບັດລັດເຮົານີ້ນະ ຮູ້ຕົວຕົນວ່າໂກງປະເທດຊາດ ສ້າງຄວາມວຸ່ນວາຍໃຫ້ປະເທດຊາດຫັ້ນນະ ພວກເຮົາບໍ່ກ້າທີ່ຈະເຮັດຫຍັງກັບເຂົາ. ເຮົາໜ້າອາຍປະຊາຊົນນະ ເລື່ອງແບບນີ້ ເວົ້າແທ້ເນາະ ຄັນເຮົາບໍ່ກ້າເຮັດແບບນີ້. ຕົວຢ່າງສັງເກດງ່າຍໆເລີຍ ເຂື່ອນໄຟຟ້ານີ້ນະ ເຂື່ອນໄຟຟ້າເປັນເຂື່ອນດິນ ກໍຍົກລາຄາສູງເປັນຄືເຂື່ອນຄອນກຣີດນີ້ນະ. ຄືລັດວິສາຫະກິດໄຟຟ້າລາວຕ້ອງການຂາຍເຂື່ອນອອກນີ້ ບັດເວລາຄົນທີ່ຊື້ນີ້ມາຕີມູນຄ່ານີ້ ມັນເບິ່ງ capacity ບໍ່ໄດ້ ເຂົາກໍບໍ່ຊື້ ເພາະວ່າເຈົ້າໄປຍົກລາຄາຕອນທີ່ເຈົ້າຜະລິດເຂື່ອນພຸ້ນນະ ເຈົ້າຕີຫົວເຂົ້າກັນກັບຄົນທີ່ຜະລິດໃຫ້ເຈົ້າ. ອັນນີ້ແມ່ນສ່ອງແສງໃຫ້ເຫັນວ່າ ເຮົາມີບັນຫາຫຼາຍເລື່ອງກ່ຽວກັບການຄຸ້ມຄອງ ເລື່ອງກ່ຽວກັບການສໍ້ລາດບັງຫຼວງນີ້ເນາະ. ຂ້າພະເຈົ້າມີເວລາມີແຕ່ສ່ຳນີ້ ຊິຂໍລົງທະບຽນໃໝ່ອີກ. ຂໍຂອບໃຈທ່ານປະທານ.